ກິນໝາກມ່ວງແນວໃດໃຫ້ມັນແຊບທີ່ສຸດ? ຫຼາຍຄົນກະມີວິທີການທີ່ແຕກຕ່າງກັນ ເພາະວ່າຄວາມມັກຂອງແຕ່ລະຄົນມັນບໍ່ຄືກັນເດ້. ແຕ່ຂ້ອຍຢາກໃຫ້ທຸກຄົນລອງກິນແບບນີ້ເບິ່ງ. ນີ້ ກິນຄາກົກໂລດນະ, ກິນແບບສົດໆແບບນີ້ແຫຼະ. ລອງເອົາໄປກິນເບິ່ງເດີ້ນະ. ຜູ້ໃດມີກົກໝາກມ່ວງອັນຢູ່ເຮືອນຫັ້ນ ເຮັດແຈ່ວໄປ ແລ້ວກະກິນສົດໆແບບນີ້ ມັນຊິໄດ້ຄວາມຮູ້ສຶກອີກແບບໜຶ່ງ. ບໍ່ເຊື່ອ ລອງໄປເຮັດເບິ່ງເດີ້.